ສຶກດີຫຼາຍ ແລ້ວກະຮູ້ສຶກໂອເຄເລີຍກັບການຜົນຕອບຮັບ ຫຼືວ່າກະແສຕ່າງໆເນາະ ຂອງປະຊາຊົນທີ່ວ່າເຂົ້າມາໃນຮ່ວມໃນງານນີ້. ສະບາຍດີ, ມື້ນີ້ເຮົາມາຈາກສູນຄວາມງາມທີວັນເນາະ. ມື້ນີ້ເຮົາຈະມາຂໍແນະນຳເລື່ອງປົວສິວ, ທຣີດເມັນ, ນວດໜ້າ, ສະຄັບໜ້າເນາະ, ໃຫ້ເຂົ້າມາປຶກສາທີ່ສູນຄວາມງາມທີວັນ. ໂຕນີ້ຂອງເຮົາຈະເປັນຜະລິດຕະພັນຂອງເກົາຫຼີເນາະ. ໂຕນີ້ມັນຈະມີເປັນພວກເຊຣັມ, ມັນຈະມີນ້ຳຕົກ. ສຳລັບຄົນທີ່ຜິວແພ້ງ່າຍກໍສາມາດໃຊ້ໄດ້. ຮ້ານ VVK Beauty ເນາະ, ມັນຈະເປັນຮ້ານທີ່ວ່າຂາຍຜະລິດຕະພັນເຄື່ອງສຳອາງທີ່ນຳເຂົ້າຈາກປະເທດເກົາຫຼີເນາະ. ມີລິບສະຕິກ, ມີອາຍໄລເນີ, ມີມາສຄາຣາ, ເນັ້ນຕິດທົນທານ, ກິນນ້ຳບໍ່ອອກແນ່ນອນ, ເພິ່ນຮັບປະກັນ 100% ເລີຍ. ເຈົ້າ, ສຳລັບງານນີ້ເນາະ ດີໄລຫຼວງພະບາງກໍຖືວ່າຍັງເຊີໄພຢູ່ທຸກໆຄັ້ງທີ່ວ່າເວລາເຮົາອອກງານກິດຈະກຳເນາະ, ກໍຄືບັນດາລູກຄ້າໃຫ້ຄວາມສົນໃຈເຂົ້າມາຊື້ສິນຄ້າຂອງພວກເຮົາແບບວ່າບໍ່ຂາດສາຍ, ໄປງານໃດກໍບໍ່ຜິດຫວັງເລີຍ. ສຳລັບງານຕົວນີ້ເນາະ ເປັນການຮ່ວມມືກັນລະຫວ່າງ Empire Thank You ເນາະ ແລ້ວກະມີບໍລິສັດອະນຸວົງ ເຊິ່ງເປັນຜູ້ຈຳໜ່າຍຕໍ່ດີໄລເນາະ, ກໍເລີຍແບບມາລົມກັນວ່າຢາກໃຫ້ມີງານທີ່ວ່າເປັນງານສຳລັບຜູ້ປະກອບການເຄື່ອງສຳອາງທີ່ວ່າຢູ່ໃນລາວມາຮວມໂຕກັນ. ສະບາຍດີ, ຂ້າພະເຈົ້າ ທີລະກອນ ອະນຸວົງເນາະ, ໃນນາມຜູ້ກໍ່ຕັ້ງກຸ່ມນັກທຸລະກິດເຄື່ອງສຳອາງລາວເນາະ. ເຮົາຈັດງານຕົວນີ້ຂຶ້ນມາເນາະ, ຊື່ວ່າງານ Clearance Sale ຫຼຸດສູງສຸດເຖິງ 80% ເນາະ. ງານນີ້ຈັດຂຶ້ນໄດ້ຍ້ອນການຮ່ວມມືກັນຂອງຫຼາຍໆແບຣນເນາະ. ວັດຖຸປະສົງໃນການຈັດງານຄັ້ງນີ້ຂຶ້ນມາ ກໍເພື່ອເປັນການເຕົ້າໂຮມບັນດາຜູ້ປະກອບການເຄື່ອງສຳອາງໃນລາວເນາະ ໃຫ້ມີກິດຈະກຳຮ່ວມກັນ. ຫຼັກໆກໍແມ່ນເພື່ອວ່າສົ່ງເສີມບັນດາຜູ້ປະກອບການເຄື່ອງສຳອາງໃນລາວ ແລ້ວກະເປີດໂອກາດໃຫ້ບັນດາແບຣນລາວໃຫ້ມີເວທີ ໃຫ້ມີສະຖານທີ່ຈັດຈຳໜ່າຍ ເພື່ອເປັນການນຳສະເໜີສິນຄ້າຂອງຕົວເອງນີ້ໃຫ້ກັບສັງຄົມໄດ້ເຫັນ. ງານນີ້ຖືວ່າມີສີສັນຫຼາຍເນາະ, ຄືພວກເຮົາມີການຮ່ວມມືກັນ ຕົກລົງກັນທີ່ວ່າເອົາເຄື່ອງມາເຮັດຂາຍໃນລາຄາພິເສດ, ມາເຮັດໂປຣໂມຊັນເນາະ, ສວນກະແສກັບສະພາບເສດຖະກິດຕອນທີ່ວ່າເງິນບາດແຂງໂຕເນາະ. ສະພາບຕອນນີ້ນີ້ເຮົາຖືວ່າເຮົາເຮັດສວນກະແສເລີຍ, ກະມາຂາຍໃນລາຄາພິເສດໃຫ້ບັນດາປະຊາຊົນຜູ້ຊົມໃຊ້ທົ່ວໄປສາມາດມາຊື້ໄດ້ໃນລາຄາພິເສດ, ທັງໂປຣໂມຊັນ, ມີຂອງແຈກຂອງແຖມຫຼາກຫຼາຍເນາະ. ຂໍຂອບໃຈເບິດທຸກໆຄົນ, ເບິດທຸກພາກສ່ວນເນາະ ທີ່ວ່າຮ່ວມກັນຈັດງານຄັ້ງນີ້ຂຶ້ນມາເນາະ. ແລ້ວກະຂໍຂອບໃຈກັບທາງຫ້າງວຽງຈັນເຊັນເຕີເນາະ, ເອື້ອເຟື້ອສະຖານທີ່ເນາະ ແລ້ວກະຊ່ວຍພວກເຮົາດຳເນີນຈັດງານຄັ້ງນີ້ຈົນເກີດຂຶ້ນມາຈົນໄດ້ເນາະ. ແລ້ວກະພວກເຮົາຍັງຊິມີງານດີໆແບບນີ້ໃນຄັ້ງຕໍ່ໆໄປອີກ. ຈັ່ງໃດກະລໍຕິດຕາມເບິ່ງເດີເຈົ້າ ຂອງກຸ່ມນັກທຸລະກິດເຄື່ອງສຳອາງລາວເຈົ້າ. ຂໍຂອບໃຈ.